ຈາກພື້ນດິນສູ່ລາງເຫຼັກ, ນີ້ຄືຄວາມມະຫຶມາຝີມືຂອງຄົນໄທກັບການສ້າງເສັ້ນທາງຂອງລົດໄຟ, ບໍ່ວ່າຈະເປັນລາງຄູ່, ລົດໄຟຄວາມເລັວສູງ ແລະກໍອີກຕື່ມຫຼາຍທີ່ຫຼາຍແຫ່ງຂອງປະເທດໄທ. ເຮົາໄປດູຄລິບກັນເລີຍທຸກຄົນ, ລ່າສຸດມີການກໍ່ສ້າງໄປເຖິງໄຫນກັນແລ້ວ. ມາທຸກຄົນ, ກ່ອນຈະໄດ້ເສັ້ນທາງຂອງລົດໄຟຄວາມເລັວສູງ ແລະ ລົດໄຟລາງຄູ່, ນີ້ຄືຜົນງານລ່າສຸດທີ່ມີການສ້າງເສັດໄປແລ້ວໃນຫຼາຍໆທີ່ຫຼາຍໆຈຸດຂອງປະເທດໄທທຸກຄົນ. ເສັ້ນທາງລົດໄຟແຕ່ລະທີ່ກໍປຽບເໝືອນກັບເສັ້ນເລືອດຂອງມະນຸດທີ່ແບບມີການເຊື່ອມຕໍ່ຫາກັນໄປຫາຈາກຈຸດນີ້ໄປຈຸດນັ້ນນະທຸກຄົນ, ບໍ່ວ່າຈະຫຼາຍໆຈັງຫວັດຂອງປະເທດໄທ. ແຕ່ການກໍ່ສ້າງໂຄງການທີ່ແບບໃຫຍ່ໆມະຫຶມາແບບນີ້ທຸກຄົນ, ດູຈາກວັດສະດຸກໍ່ສ້າງ ຫຼືວ່າໂຄງສ້າງຕ່າງໆນັ້ນທຸກຄົນ, ມັນໃຫຍ່ພິລຶກພິໂລພີ່ນ້ອງ, ໃຫຍ່ແຮງ. ນີ້ຄືການກໍ່ສ້າງທີ່ໃຊ້ໄລຍະເວລາຍາວນານມາກໆທຸກຄົນ. ແຕ່ການສ້າງແຕ່ລະຄັ້ງກະວິສະວະກອນໄທ, ຄົນໄທເຂົາບໍ່ໄດ້ລົດລະນະທຸກຄົນ, ສ້າງກັນມາທຸກວັນ ແລະ ຍິ່ງສ້າງຄວາມສຳເລັດກໍໃກ້ເຂົ້າມາເຕັມທີ່ທຸກຄົນ. ລ່າສຸດກັບການສ້າງເສັ້ນທາງຂອງລົດໄຟຄວາມເລັວສູງທຸກຄົນ, ມື້ນີ້ມີສອງຄລິບລວມກັນ. ບ່າວພິມຕ້ອງຂໍບອກກ່ອນວ່າ ໜຶ່ງ ຈະເປັນຄລິບຂອງການສ້າງລົດໄຟລາງຄູ່ ແລະ ສອງ ກໍຄືການສ້າງລົດໄຟຄວາມເລັວສູງ. ສິ່ງທີ່ທຸກຄົນເຫັນນີ້ກໍຄື ຄລິບນີ້ກໍເປັນການສ້າງລົດໄຟລາງຄູ່ນະທຸກຄົນ. ລ່າສຸດມີການເຈາະໜ້າຜາ, ຂຸດຜາ ເພື່ອຈະທະລຸສ້າງເສັ້ນທາງຂອງລົດໄຟລາງຄູ່ນັ້ນເອງ. ການກໍ່ສ້າງແຕ່ລະທີ່ ແຕ່ລະທີ່ກໍບໍ່ແມ່ນທຳມະດາແນ່ນອນນະທຸກຄົນ, ກັບການທີ່ວ່າຈະໄດ້ໜຶ່ງເສົາມາປະກອບໃສ່ໃນເລື່ອງຂອງການຕັ້ງເສົາຫັ້ນນະທຸກຄົນ. ເສົາຂອງລົດໄຟແຕ່ລະເສັ້ນແຕ່ລະສາຍທີ່ທຸກຄົນເຫັນນີ້ກະຄົງຈະສຸດຈິງໆນະທຸກຄົນ, ສຸດຈິງໆ, ມັນໃຫຍ່ແຮງ. ນີ້ທຸກຄົນ, ອັນນີ້ເຂົາຢູ່ໃນຄລິບເຂົາບອກວ່າຢູ່ທີ່ເດັ່ນໄຊ ຊຽງລາຍນະທຸກຄົນ. ຊຽງລາຍກໍຖືວ່າ ໂອ້ໂຫ ຕອນນີ້ການພັດທະນາເສັ້ນໄຟຂອງລົດໄຟລາງຄູ່ກະກຳລັງກ້າວເຂົ້າໄປຫານະທຸກຄົນ, ໃກ້ຈະສຳເລັດເສັດສິ້ນກັນແລ້ວ. ເຊິ່ງວ່າກ່ອນໜ້ານັ້ນກະຈະມີອີກຕື່ມຫຼາຍທີ່ກັນເລີຍທຸກຄົນນະ. ນີ້ການລະເບີດເຂົາເຈາະພູເຂົາທຸກຄົນ, ລົດໄຟລາງຄູ່. ຖືວ່າການສ້າງດິນສະໄລກະ ໂອ້ໂຫ ມະຫຶມາແຮງນະທຸກຄົນ, ເພາະວ່າມັນເປັນພູເຂົາເປັນລູກເລີຍທີ່ມີການຕັດຜ່ານ ແລ້ວກະສີດຄອນກຣີດ ເທຄອນກຣີດທັບ. ນີ້ຄືການອອກແບບທີ່ສຸດຍອດຫຼາຍຂອງວິສະວະກອນຈາກປະເທດໄທທຸກຄົນ. ນີ້ບ່າວພິມບອກເລີຍວ່າມັນສຸດຍອດຈິງໆນະທຸກຄົນ. ເຮົາມາດູເສັ້ນທາງຂອງລົດໄຟຄວາມເລັວສູງທຸກຄົນ. ເສົາທີ່ທຸກຄົນເຫັນນີ້ກະ ຕອນນີ້ກໍມີການທຳເສັດໄປຫຼາຍເສົາກັນແລ້ວນະທຸກຄົນ. ເສົາໃຫຍ່ແຮງພີ່ນ້ອງ, ສັງເກດເບິ່ງຄົນຢູ່ດ້ານລ່າງເທົ່າກັບມົດເລີຍ. ຄວາມສູງນີ້ກໍປະມານ 50 ເມດຂຶ້ນນະທຸກຄົນ. ນີ້ສູງມາກ. ດ້ານລ່າງກໍເປັນທາງຂອງລົດໄຟວິ່ງປົກກະຕິ, ດ້ານບົນກໍສ້າງຂຶ້ນມາໃໝ່, ທັບຂຶ້ນມາໃໝ່. ອັນນີ້ຄືຄວາມຍິ່ງໃຫຍ່ນະທຸກຄົນ, ຄວາມຍິ່ງໃຫຍ່ທີ່ຄົນທາງເອເຊຍໄດ້ເຫັນແລ້ວເຖິງກັບຕ້ອງຕະລຶງທຸກຄົນ ກັບຜົນງານທີ່ໂດດເດັ່ນຂອງການສ້າງເສັ້ນທາງລົດໄຟຄວາມເລັວສູງ ແລະ ລົດໄຟລາງຄູ່ຂອງປະເທດໄທນັ້ນເອງ. ເຖິງວ່າມັນຈະຍາວນານ, ແຕ່ຖ້າວ່າສ້າງເສັດມາ, ຮັບຮອງເລີຍວ່ານີ້ຄືຈຸດໝາຍປາຍທາງຫຼັກໆ ທີ່ຫຼາຍຄົນຈະຕ້ອງເລືອກ ແລະ ຈະຕ້ອງນັ່ງໃຫ້ໄດ້ໃນອະນາຄົດທຸກຄົນ. ສວຍແຮງທຸກຄົນ, ນີ້ຄືສາຍເສັ້ນທີ່ວ່າເຂົາມີການສ້າງເສັດໄປແລ້ວນະທຸກຄົນ, ແຕ່ຍັງບໍ່ທັນໄດ້ເປີດໃຊ້ງານເທື່ອ ເພາະວ່າຍັງຈະຕ້ອງທຳຕໍ່ໆໄປເລື້ອຍໆ. ອັນນີ້ກໍຄົງຈະໜີບໍ່ພົ້ນເລື່ອງຂອງການໃຊ້ງົບປະມານນະທຸກຄົນ, ງົບປະມານມະຫາສານທີ່ມີການໃຊ້ຈ່າຍເຂົ້າໄປແຕ່ລະຈຸດ ກັບການກໍ່ສ້າງໂຄງການໃຫຍ່ໆແບບນີ້. ດູເລີຍທຸກຄົນ, ຄົນໄທ ປະເທດໄທທຸ່ມງົບມະຫາສານແບບນີ້ ເພື່ອຈະໃຫ້ບ້ານເມືອງຂອງຕົວເອງພັດທະນາ ແລ້ວກໍໄປໜ້າເລື້ອຍໆທຸກຄົນ. ນີ້ເສົາໜຶ່ງຕົ້ນນີ້ກໍປະເມີນມູນຄ່າບໍ່ໄດ້ແນ່ນອນນະທຸກຄົນ, ເພາະວ່າມັນໃຊ້ຫຼາຍຢ່າງແຮງ, ການລົງທຶນແຕ່ລະສິ່ງແຕ່ລະຢ່າງອອກມາກໍຄຸ້ມນະ, ພີ່ນ້ອງຊາວໄທໄດ້ໃຊ້ກໍສະດວກສະບາຍຂຶ້ນໃນອະນາຄົດ, ໃຫ້ລູກຫຼານຊາວໄທ ເດັກໄທໄດ້ໃຊ້. ນີ້ສູງແຮງທຸກຄົນ, ສູງມາກໆນະ. ແລ້ວກໍຍັງມີອີກຕື່ມຫຼາຍຈຸດທຸກຄົນ, ຫຼາຍຈຸດກໍຍັງຄົງມີການຂຸດເຈາະນະ, ຝັງເສົາເຂັມສູງໆ ແບບ ເມື່ອກີ້ນີ້ແຫຼະທຸກຄົນ. ນີ້ ພໍເສັດມາກໍຈະເປັນໜ້າຕາປະມານນີ້. ຕໍ່ໄປກໍຄົງຈະເຫຼືອພຽງແຄ່ການເອົາແທ່ງຄອນກຣີດນະ ເອົາເຄນຍົກຂຶ້ນມາປະກອບໃສ່. ນີ້ ຫຼາຍທີ່ກໍຖືວ່າເລີ່ມເອົາແທ່ງຄອນກຣີດຂະໜາດຍັກ ເປັນແທ່ງຄອນກຣີດສຳເລັດຮູບນະທຸກຄົນ ມາໃສ່ເຂົ້າໄປ. ຈຸດທີ່ຫຼາຍຄົນເຫັນນີ້ກໍຄົງຈະນຶກພາບບໍ່ອອກນະທຸກຄົນ ເພາະວ່າບ່າວພິມລວບລວມມາໃຫ້ເຫັນຫຼາກຫຼາຍກັນເລີຍນະທຸກຄົນ. ຫຼືວ່າຜູ້ໃດ FC ທ່ານໃດທີ່ແບບໄດ້ຢູ່ໃກ້ຄຽງກັບຈຸດທີ່ວ່າເຫັນຢູ່ໃນຄລິບນີ້ ກໍຄົງຈະນຶກພາບອອກແຫຼະວ່າຢູ່ທີ່ບ້ານຂອງຕົວເອງ ຄວາມຈະເລີນກຳລັງກ້າວເຂົ້າມາເຖິງນະ. ນີ້ທຸກຄົນ ໃຫຍ່ແຮງ ໂຄງສ້າງມະຫຶມາເລີຍນະ ແຕ່ລະທີ່ທີ່ມີການກຳລັງຈະສ້າງເສັດໄປທຸກຄົນ. ການລົງທຶນແຕ່ລະຄັ້ງຂອງປະເທດໄທກັບການສ້າງ ບໍ່ວ່າຈະເປັນໂຄງການໃດກໍຕາມແຕ່ ຖ້າເປັນໂຄງການແບບບິກໆ ໃຫຍ່ໆ ແບບນີ້ນະ ບ່າວພິມວ່າເຂົາທຳເຕັມທີ່ຈິງໆນະທຸກຄົນ ແລ້ວກະເສັດເລັວມາກນະ ສ້າງສຳເລັດເສັດເລັວມາກທຸກຄົນ. ນີ້ ໃຊ້ລົດຈຳນວນຫຼາຍຄັນກັນເລີຍໃນການຂຸດເຈາະດິນທຸກຄົນນະ ລະເບີດໜ້າຜາ ເຈາະໜ້າຜາ ຜ່ານໄປແຕ່ລະຈຸດ ຖືວ່າໃຊ້ໄລຍະເວລານານແຄ່ໄຫນກໍຕ້ອງທຳໃຫ້ມັນເສັດ ເພື່ອອະນາຄົດ. ຖ້າເສັດມາໃນອະນາຄົດນີ້ ຄົນທີ່ແບບຢາກນັ່ງຢາກລອງນີ້ ບ່າວພິມວ່າຄົນໄທຫຼາຍລ້ານຄົນຢາກນັ່ງຢາກລອງນີ້ເຍອະມາກໆນະທຸກຄົນ. ເຮົາມາດູພາບດ້ານບົນທຸກຄົນ ການສ້າງກໍຈະເປັນປະມານນີ້ນະ ອາລົມຟີລ ຈຸດໃດທີ່ວ່າແບບມີການເທຄອນກຣີດແບບສົດໆ ກໍຈະຂຶ້ນໂຄງເຫຼັກ ມັດເຫຼັກປະກອບໃສ່ແບບນີ້ເລີຍທຸກຄົນ. ຄົນງານເຂົາກໍເລັ່ງທຳງານນະ ປະກອບ ເຂົາຮຽກອະໄລ ນັ່ງຮ້ານໃຊ່ໄໝ ແບບເປັນໂຄງເຫຼັກນະທຸກຄົນ ເພື່ອຈະຮອງຮັບນ້ຳໜັກຂອງຄອນກຣີດທີ່ຈະຕຽມເທເຂົ້າໄປທຸກຄົນ. ດຽວເຮົາເບິ່ງຮູບພາບທີ່ມີການຍົກເອົາແທ່ງຄອນກຣີດສຳເລັດຮູບເປັນຄານທຸກຄົນ ເຫັນບໍ່? ຄານທີ່ເຂົາຍົກໃສ່ຂຶ້ນກໍຖືວ່າ ໂອ້ໂຫ ເສີມຂຶ້ນໄປແບບຫຼາຍແຮງນະທຸກຄົນ. ຄານຄອນກຣີດຂະໜາດໃຫຍ່ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປະມານແປດທ່ອນນະ. ນີ້ ລົດເຄນສອງຄັນຍົກຊ່ວຍກັນທຸກຄົນ. ມາດູຈຸດນີ້ທຸກຄົນ ກໍຄືຈຸດນີ້ກໍບ່າວພິມຍັງງົງຢູ່ວ່າເຂົາສ້າງອະໄລວະທຸກຄົນ ມັນໃຫຍ່ແຮງອັນນີ້ ແລ້ວກໍຈະມີເສົາເຍອະມາກນະ ຫຼືວ່າໜ້າຈະແມ່ນຈຸດສະຖານີບໍ ເທົ່າທີ່ດູ ເພາະວ່າມັນຈະມີເສົາດ້ານຂ້າງຂຶ້ນມາເລື້ອຍໆທຸກຄົນ. ນີ້ ຈະມີເສົາດ້ານຂ້າງຂຶ້ນມາລຽນກັນເຕັມກັນແບບນີ້ເລີຍນະ ຕິດໆກັນແບບນີ້ເລີຍ. ເທົ່າທີ່ບ່າວພິມດູກໍໜ້າຈະແມ່ນຈຸດພັກສະຖານີ ຫຼືວ່າຈຸດ ເຂົາເອີ້ນອະໄລນະ ຈຸດຈອດລົດໄຟຫັ້ນນະ. ສະຖານີໃຫຍ່ມາກທຸກຄົນ. ໂອ້ຍ ພີ່ນ້ອງ ອັນນີ້ຢາກຈະບອກເລີຍວ່າ ອັບເດດລ່າສຸດເລີຍທຸກຄົນ ເຫັນບໍ່? ໂຄງຄອນກຣີດທີ່ວ່າໃຊ້ເຄນຍົກຂຶ້ນປະກອບໃສ່ກັນ. ບາງທີ່ກໍຈະຕ່ຳນະທຸກຄົນ ຈະມີເສົາຈະຕ່ຳກໍມີ ສູງກໍມີ. ນີ້ ລົດໄຟຄັນເກົ່າກໍວິ່ງຜ່ານດ້ານລ່າງ ໂຕໃໝ່ກໍສ້າງຂຶ້ນດ້ານບົນ. ໂອ້ໂຫ ເປັນການວາງແຜນທີ່ແບບໃຊ້ໂຄງສ້າງ ຫຼືວ່າທາງເກົ່າຂອງລົດໄຟທີ່ເຄີຍມີມາແລ້ວນະ ໃຊ້ໄປໃນທາງດຽວກັນເລີຍນະ ກັບເສັ້ນໃໝ່ສາຍໃໝ່ທີ່ວ່າກຳລັງກໍ່ສ້າງຢູ່ນີ້ທຸກຄົນ. ບ່າວພິມກໍຂໍໃຫ້ສ້າງເສັດໄວໆ. ບໍ່ຮູ້ວ່າອະນາຄົດຈະໄດ້ໄປລອງນັ່ງຫຼືບໍ່ ຖ້າວ່າໄດ້ໄປທ່ຽວປະເທດໄທນະທຸກຄົນ. ລົດໄຟຄວາມເລັວສູງຂອງປະເທດໄທ ເຮົາບໍ່ຮູ້ວ່າຈະເລັວຂະໜາດໃດ ແຕ່ຄຳວ່າລົດໄຟຄວາມເລັວສູງກໍຄົງຈະທີ່ສຸດແລ້ວນະ ກັບຄວາມເລັວ. ບໍ່ຮູ້ວ່າຈາກກຸງເທບໄປຕ່າງຈັງຫວັດ ຄືແບບກຸງເທບມາພາກອີສານນີ້ ໂອ້ໂຫ ຄົງຈະໃຊ້ໄລຍະເວລາແປັບດຽວນະ. ຜູ້ໃດທີ່ແບບຂີ້ກຽດນັ່ງເຄື່ອງບິນ ແລ້ວກໍຄົງຈະມາເພິ່ງພາເລື່ອງຂອງລົດໄຟຄວາມເລັວສູງນີ້ແຫຼະ. ຂໍໃຫ້ທຸກຄົນໄດ້ໃຊ້ໄວໆ. ນີ້ ອັນນີ້ຄືເທິງຫົວເສົານະທຸກຄົນ. ເທິງຫົວເສົາກໍຈະມີການເທຄອນກຣີດຂຶ້ນໂຄງເຫຼັກ ຕີແບບ ປະກອບແບບໃສ່ ແລ້ວກໍເທຄອນກຣີດໃສ່ດ້ານບົນ ເຫັນບໍ່? ຈະສັງເກດວ່າມີລົດໄຟລາງຄູ່ ລົດໄຟຄວາມເລັວສູງບໍ ທີ່ວ່າມັນຢູ່ຂະໜານກັນໄປນະທຸກຄົນ. ອັນນີ້ຖືວ່າເປັນການອອກແບບທີ່ວ່າສຸດຍອດຫຼາຍທຸກຄົນນະ. ມັນແບບທຸກຢ່າງມັນໄປພ້ອມກັນຫັ້ນນະ. ຜູ້ໃດຢາກຂີ່ລາງຄູ່ ຢາກຂີ່ຄວາມເລັວສູງ ກໍສາມາດຂີ່ໄດ້ນະທຸກຄົນ. ນີ້ແຫຼະທຸກຄົນ ກັບການອັບເດດລ່າສຸດຂອງເສັ້ນທາງລົດໄຟລາງຄູ່ ຫຼືວ່າລົດໄຟ ອະໄລນະ ຄວາມເລັວສູງຂອງປະເທດໄທທີ່ກຳລັງກໍ່ສ້າງ ໃກ້ຈະເສັດແລ້ວແຫຼະ ກໍຖືວ່າໄດ້ຫຼາຍເປີເຊັນແລ້ວນະ. ແຕ່ລະທີ່ກໍຖືວ່າມີການເດີນໜ້າໄປເລື້ອຍໆ ແລ້ວກໍ ກຳລັງເລັ່ງກໍ່ສ້າງໄປເລື້ອຍໆ. ຫວັງວ່າອີກຕື່ມບໍ່ກີ່ປີນີ້ຄົງຈະໄດ້ໃຊ້ໄດ້ນັ່ງກັນແລ້ວ. ແລ້ວເຮົາກໍມາລຸ້ນກັນວ່າລົດໄຟຄວາມເລັວສູງທີ່ຈະມາວິ່ງຢູ່ເສັ້ນທາງຕ່າງໆ ທີ່ບ່າວພິມເອົາຄລິບມາເບິ່ງນີ້ຈະເລັວຂະໜາດໃດທຸກຄົນ. ເຮົາມາລຸ້ນນຳກັນນະ. ຫວັງວ່າອະນາຄົດບ່າວພິມກໍຈະເປັນໜຶ່ງໃນນັ້ນທີ່ແບບໄດ້ນັ່ງໄດ້ຂີ່ລົດໄຟຄວາມເລັວສູງຂອງປະເທດໄທທຸກຄົນ. ຂອບຄຸນຫຼາຍໆທຸກຄົນ. ເຈີກັນຄລິບຕໍ່ໄປເດີ້.